ມື້ນີ້ກະມາຊື້ສາດພີ່ນ້ອງເອີຍ ໄປໃຫ້ທາງອັນນ້ອງລິນດາ ແລະ ນ້ອງກັນຍາພີ່ນ້ອງເອີຍເນາະ. ກະຊິໃຊ້ເງິນທາງແມ່ຕູ້ຄືເກົ່າພີ່ນ້ອງ ນ້ອງເພິ່ນບໍ່ມີສາດເນາະ. ແຕ່ວ່າເຮົາຍັງບໍ່ຮູ້ວ່າເພິ່ນມີໝອນມີຜົມຫຼືຍັງເນາະພີ່ນ້ອງເນາະ ເພາະວ່າທາງບ່າວພອນ ທາງອັນໝໍນ້ອຍ ຍັງບໍ່ໄດ້ທັນຖາມເພິ່ນ. ເອົາໂຕນີ້ນະ ອັນນີ້ລວມມາດູຈັກເທົ່າໃດແລ້ວນີ້? 270,000 270,000 ຜ້າຫົ່ມ 120,000. ມັນມີແຕ່ໂຕ 160,000 ເດ້ ຜ້າຫົ່ມເພິ່ນໂຕໂຕ ຫົ່ມໂຕໂຕ ແລ້ວກໍມີ 100,000. ເອີ ເອົາໂຕ 100,000 ມາ. ເອົາຈັກຜືນໃສ່ 100,000? ເອົາຜືນໜຶ່ງມາກ່ອນ. ພໍດີເປັນ 370,000. 370,000 ເນາະ. ທາງວາລາກໍເດີນທາງມາຮອດແລ້ວພີ່ນ້ອງເນາະ ກໍຈະເອົາເຂົ້າຂອງໄປໃຫ້ນ້ອງໆເພິ່ນກ່ອນ. ດຽວຊິເຂົ້າໄປເບິ່ງນ້ອງໆກ່ອນ. ໂອ້ ເພິ່ນບໍ່ຢູ່ເຮືອນ ໄປໃສເນາະ? ໂອ້ ພຸ້ນພີ່ນ້ອງເອີຍ ຢູ່ສວນພີ້. ບໍ່ຮູ້ວ່າເພິ່ນເຮັດຫຍັງໃນສວນນີ້ເນາະ ເພິ່ນພານ້ອງເຮັດຫຍັງຢູ່ໃນສວນ. ພາກັນເຮັດຫຍັງອັນນີ້ຫະ? ເກັບຜັກ ເກັບຜັກ. ຊິໄປລວກກິນບໍ່? ນີ້ບໍ່ລິນດາ? ເອົາໄປແລ້ວເຮົາລວກກິນກັບແຈ່ວບໍ່ນີ້? ນີ້ໝາກອຶ ພໍແລ້ວບໍ່ສ່ຳນະ? ໂດຍ. ເອົາໄປລວກບໍ່? ໂດຍ. ໄປພີ່ນ້ອງເອີຍ ໄປເບິ່ງ ແລ້ວກໍໄປມອບເຄື່ອງອັນໃຫ້ນ້ອງເພິ່ນກ່ອນເນາະ ໄປເບິ່ງເພິ່ນລວກຜັກກ່ອນພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວພີ່ນ້ອງເອີຍເນາະ ທີ່ຮັບຊົມບໍ່ຫຼາຍຢູ່ເນາະ. ມື້ນີ້ກະມາຊື້ສາດພີ່ນ້ອງເອີຍ ໄປໃຫ້ທາງອັນນ້ອງລິນດາ ແລະ ນ້ອງກັນຍາພີ່ນ້ອງເອີຍເນາະ. ກະຊິໃຊ້ເງິນທາງແມ່ຕູ້ຄືເກົ່າພີ່ນ້ອງ ນ້ອງເພິ່ນບໍ່ມີສາດເນາະ. ມີສາດເນາະ ມຸ້ງມີບໍ່? ມຸ້ງ ມຸ້ງ ນອນສອງຄົນ. ໂຕກາງ ອັນເທົ່າໃດບໍ່ນະ? ຊື້ສາດຊື້ມຸ້ງເນາະ ແຕ່ວ່າເຮົາຍັງບໍ່ຮູ້ວ່າເພິ່ນມີໝອນມີຜົມຫຼືຍັງເນາະພີ່ນ້ອງເນາະ ເພາະວ່າທາງບ່າວພອນ ທາງອັນໝໍນ້ອຍ ຍັງບໍ່ໄດ້ທັນຖາມເພິ່ນ. ເອົາໂຕນີ້ນະ ເອີ ອັນໜຶ່ງ ແລ້ວກໍສາດຜືນໜຶ່ງເດີ. ເອົາໄປສ່ຳນີ້ກ່ອນ ເຮົາຊິໄປເບິ່ງວ່າເພິ່ນຂາດເຫຼືອຫຍັງແດ່. ກໍຊິໃຊ້ງົບປະມານຂອງທາງແມ່ຕູ້ຄືເກົ່າພີ່ນ້ອງເອີຍເນາະ ເພາະວ່າຊື້ໄປໃຫ້ນ້ອງໆເພິ່ນ ເພື່ອບັນເທົາທຸກເບື້ອງຕົ້ນກ່ອນເນາະ ແລ້ວວ່າໄປເບິ່ງອີກວ່ານ້ອງເພິ່ນຂາດອີ່ຫຍັງແດ່ເນາະພີ່ນ້ອງ ເພາະວ່າງົບປະມານອັນຂອງທາງແມ່ຕູ້ກະຍັງມີຢູ່ພີ່ນ້ອງ ເຮົາກໍຊິໃຊ້ໃຫ້ມັນເບິດເນາະ. ພໍແລ້ວ. ເອີ ພໍກ່ອນ. ຜ້າຫົ່ມບໍ່ໄດ້ເອົາ. ຜ້າຫົ່ມ ດຽວເຮົາຊິຖາມເຂົາວ່າມີຄົນ ມີບໍ່ນ້ອຍ ທີມງານຊື້ໄປຫຼືຍັງວະ? ຜ້າຫົ່ມຜືນເທົ່າໃດຜືນ? ອັນນີ້ລວມມາດູຈັກເທົ່າໃດແລ້ວນີ້? 120,000 150,000 270,000. 270,000 ຜ້າຫົ່ມ 120,000. ມັນມີແຕ່ໂຕ 160,000 ເດ້ ຜ້າຫົ່ມເພິ່ນໂຕໂຕ ຫົ່ມໂຕໂຕ ແລ້ວກໍມີ 100,000. ເອີ ເອົາໂຕ 100,000 ມາ. ເອົາຈັກຜືນໃສ່ 100,000? ເອົາຜືນໜຶ່ງມາກ່ອນ. ເຮົາກໍຊິໃຊ້ງົບປະມານຂອງທາງແມ່ຕູ້ເພິ່ນ ເອີ ເອົາເທົ່ານັ້ນພໍດີ ເຫຼືອງົບປະມານເພິ່ນເຫຼືອ 400,000 ພີ່ນ້ອງເອີຍ ເຮົາກໍຊິ ອັນນ່າ ຊື້ອັນນີ້ໃຫ້ເບິດເລີຍເນາະພີ່ນ້ອງເນາະ. ຊິໄປຝາກນ້ອງໆເພິ່ນ ຜ້າຫົ່ມມຸ້ງໝອນ ກໍພໍດີ ພໍດີເປັນ 370,000 370 ເນາະ. ໂດຍ ງົບປະມານຂອງແມ່ຕູ້ເຫຼືອ 400,000 ພີ່ນ້ອງ ເຮົາກໍຊິໃຊ້ໃຫ້ເພິ່ນ ໂອເຄ ພີ່ນ້ອງເອີຍ ທາງວາລາກະຈະໄດ້ໃຊ້ງົບປະມານຂອງທາງແມ່ຕູ້ເພິ່ນ ຍັງເຫຼືອ 400,000 ສຸດທ້າຍເນາະ. 370,000 ມື້ເຊົ້ານີ້ກະຊື້ອັນເສື້ອຜ້າ ແລ້ວກະຊື້ເກີບໃຫ້ເພິ່ນເນາະ. 30 ເຫຼືອ 30 ພີ່ນ້ອງເອີຍ ຈະມອບໃຫ້ນ້ອງເພິ່ນ ເອົາໄປຊື້ອັນແນວທີ່ເພິ່ນຈຳເປັນຂອງເພິ່ນເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍ ດຽວວ່າລະເອົາໄປ ຖືໄປຂຶ້ນລົດ ເອົາໄປໄວ້ພຸ້ນກໍໄດ້ເຈ້. ວ້າ ບັນຍາກາດ ພີ່ນ້ອງເອີຍ ຄືຝົນຊິຕົກ. ອ້າວ ໂອເຄເຈ້ ຂອບໃຈຫຼາຍ. ໂອເຄ ເຮົາກໍຊິໄດ້ອອກເດີນທາງໄປຫານ້ອງເພິ່ນກ່ອນ ພີ່ນ້ອງເອີຍເນາະ. ໂອເຄ ໄປພົບພໍ້ກັນຢູ່ບ້ານນ້ອງເລີຍ ພີ່ນ້ອງເອີຍເນາະ. ບໍ່ຮູ້ວ່າເພິ່ນຊິຢູ່ຫຼືບໍ່. ໂອເຄ ອ້າວ ໂອເຄ ພີ່ນ້ອງເອີຍເນາະ ທາງວາລາກໍເດີນທາງມາຮອດແລ້ວ ພີ່ນ້ອງເນາະ. ກໍຈະເອົາເຂົ້າຂອງໄປໃຫ້ນ້ອງໆເພິ່ນກ່ອນ. ດຽວຊິເຂົ້າໄປເບິ່ງນ້ອງໆກ່ອນ. ໂອ້ ເພິ່ນບໍ່ຢູ່ເຮືອນ ໄປໃສເນາະ? ໂອ້ ພຸ້ນ ພີ່ນ້ອງເອີຍ ຢູ່ສວນພີ້. ບໍ່ຮູ້ວ່າເພິ່ນເຮັດຫຍັງໃນສວນນີ້ເນາະ. ໂອ້ ດຽວຊິໄປເບິ່ງກ່ອນ ເພິ່ນພານ້ອງເຮັດຫຍັງຢູ່ໃນສວນ. ໂອ້ ພາກັນເຮັດຫຍັງອັນນີ້ຫະ? ເກັບຜັກ ເກັບຜັກ. ເອົາໄປເຮັດໃດກິນອັນນີ້ຫະ? ຕົ້ມ ໄປຕົ້ມ. ນ້ອງອັນ ກັນຍາ. ສະບາຍດີກັນຍາ. ສະບາຍດີ. ກັນຍາ ພຸ້ນທາງເອື້ອຍເພິ່ນກະ ສະບາຍດີນ້ອງລິນດາ. ສະບາຍດີ. ຜັກອັນເອົາ ໃບຜັກອັນນີ້ນະນີ້. ໂດຍ. ໃບຜັກຫຍັງນີ້? ຜັກໝາກມັນແກ້ວບໍ່? ໂອ້ ເອົາໄປເຮັດໃດກິນອັນນີ້ຫະ? ໂອ້ ພີ່ນ້ອງເອີຍ ເພິ່ນກະມີສວນກອກໆ ອັນນີ້ສວນລຸງເພິ່ນ ພີ່ນ້ອງເອີຍ ນີ້ເນາະ. ຊິເອົາໄປຕົ້ມກິນບາດນີ້ ພີ່ນ້ອງເນາະ. ໂອ້ ນ້ອງລິນດາ ກັນຍາ ເກັບຍອດອັນນີ້ ຊິເອົາໄປຕົ້ມກິນ. ມີຕົ້ນໝາກອັນນີ້ນຳ ພີ່ນ້ອງເອີຍເນາະ ຕົ້ນໝາກແຂ້ງນຳແດ່ ພີ່ນ້ອງເອີຍເນາະ. ເພິ່ນເກັບ ມັນບໍ່ແກ່ ນີ້ໆ ຕົວອ່ອນມັນນີ້ລູກ ນີ້ໆ ອ່ອນແລ້ວນີ້ ຍອດອ່ອນມັນມານີ້ ນີ້. ໂອ້ ນີ້ ເຫັນບໍ່ລິນດາ? ເອົາໄປແລ້ວເຮົາລວກກິນກັບແຈ່ວບໍ່ນີ້? ນີ້ໝາກອຶ. ກິນເຂົ້າທ່ຽງແລ້ວບໍ່ລູກ? ຮະ? ກິນແລ້ວ. ກິນແລ້ວ. ໄດ້ຫຍັງກິນ? ກິນອັນນັ້ນ. ອັນໃດ? ໄຂ່ໄກ່. ໂອ້ ໄຂ່ໄກ່ທີ່ບ່າວພອນຊື້ໃຫ້ ມື້ເຊົ້ານີ້ກໍຊື້ປີ້ງໄກ່ໄວ້ໃຫ້ເພິ່ນເນາະ. ມື້ນີ້ກໍເລີຍຊື້ອັນນ່າ ຜ້າຫົ່ມ ແລ້ວກໍສາດມຸ້ງ ພີ່ນ້ອງເອີຍ ມາໃຫ້ນ້ອງໆເພິ່ນ ຢ້ານຍຸງກັດ. ໂອ້ ອັນນີ້ກໍໄຜ່ ພີ່ນ້ອງເອີຍ. ນີ້ ສົງໄສຈະເປັນກໍໄຜ່ຫວານບໍ່ ຫຼືກໍໄຜ່ຫຍັງນີ້ ພີ່ນ້ອງ. ໄຜ່ອິນໂດ ໄຜ່ຕົງລືມແລ້ງ ໄຜ່ກິນຊຸງບໍ ຫຼືຈັ່ງໃດພີ່ນ້ອງ. ນີ້ອາໂຕະ ນີ້ງາມໆ ນີ້ລູກ. ນ້ອງລິນດາກະ ພໍແລ້ວບໍ່ສ່ຳນະ? ໂດຍ. ເອົາໄປລວກບໍ່? ໂດຍ. ໄປພີ່ນ້ອງເອີຍ ໄປເບິ່ງ ແລ້ວກໍໄປມອບເຄື່ອງອັນ ໃຫ້ນ້ອງເພິ່ນກ່ອນເນາະ ໄປເບິ່ງເພິ່ນລວກຜັກກ່ອນພີ່ນ້ອງເອີຍ. ນ້ອງກັນຍາພີ່ນ້ອງເອີຍ ເກັບຜັກກັບເອື້ອຍເພິ່ນ. ໃຫ້ເພິ່ນມາເອົາສາດກັບອັນຜ້າຫົ່ມມຸ້ງ ພີ່ນ້ອງເອີຍເນາະ. ພໍຫຼັງຈາກອັນມາຮອດກໍຖາມເພິ່ນວ່າ ມຸ້ງມີແລ້ວເພິ່ນວ່າ ແຕ່ວ່າ FC ວ່າບໍ່ມີສາດເນາະ. ເຮົາກໍບໍ່ຮູ້ວ່າອັນເພິ່ນຊື້ມຸ້ງເນາະ ບໍ່ຮູ້ວ່າເພິ່ນຊື້ຜ້າຫົ່ມ. ບໍ່ພໍນະ ໄປຊື້ໃຫ້ເນາະ ຜ້າຫົ່ມເນາະ. ໂດຍ. ເອົາ ກະຢ່າມັນພີ່ນ້ອງເອີຍ ຊື້ເພີ່ມອີກເນາະ ຊື້ເພີ່ມອີກ ຊື້ເພີ່ມໃຫ້ນ້ອງເພິ່ນ ແຕ່ເອົາສາດໄປປູເດີ. ໂດຍ. ເຮົາກໍລືມໄປວ່າຕ້ອງເອົາສາດສອງຜືນ ກໍເຮົາຮູ້ວ່າເພິ່ນມີມຸ້ງກັບອັນຜ້າຫົ່ມເນາະ ເຮົາບໍ່ຮູ້ ຫາກະຢ່າມັນແຫຼະ ຊື້ເພີ່ມໃຫ້ນ້ອງເພິ່ນເນາະ. ເປັນຈັ່ງໃດ ປ້າໄປໃສແຫຼະປ້າ? ປ້າອອກນາ. ໂອ້ ເພິ່ນອອກໄປກ່ຽວເຂົ້າແຫຼະ. ໂດຍ. ອອກໄປກ່ຽວເຂົ້າແລ້ວພີ່ນ້ອງເອີຍ ປ້າເນາະ. ບາດນີ້ເຫຼືອແຕ່ຊຸມເຈົ້າເນາະ. ໂດຍ. ມື້ແລງຊິເຂົ້າມາບໍ່ມື້ແລງ? ເຂົ້າມາ. ເພິ່ນກໍຊິເຂົ້າມາເນາະ. ໂດຍ. ມານອນເປັນໝູ່ຊຸມເຈົ້າເນາະ. ໂດຍ. ດີແຫຼະ ຖ້າຢູ່ສອງຄົນກໍໄດ້ບໍ່? ໂດຍ. ໄດ້ຢູ່ ຖ້າຢູ່ສອງຄົນກໍເນາະ ຢູ່ກັບນ້ອງນີ້ແຫຼະເນາະ. ໂດຍ. ພີ່ນ້ອງເອີຍ ເພິ່ນວ່າໄດ້ຢູ່ຫັ້ນນະ ຢູ່ສອງຄົນ. ແລ້ວກະອັນນີ້ຫາເປັນອັນນັ້ນເດີ ເປັນສາດ ເອົາໄວ້ໃຫ້ຊຸມເຈົ້າປູເດີ. ໂດຍ. ແລ້ວກະເປັນມຸ້ງ ເຂົາວ່າມີແລ້ວເກັບໄວ້ເດີ ໂຕນີ້ເດີ. ໂດຍ. ເກັບໄວ້ ບາງເທື່ອອັນນ່າ ພັດລຸງບໍ່ມີກໍເອົາໄວ້ໃຫ້ລຸງນຳແດ່ເດີ. ໂດຍ. ຖ້າລຸງບໍ່ມີ ແລ້ວກໍມີຜ້າຫົ່ມນຳພີ່ນ້ອງເອີຍ. ອັນນີ້ກໍເປັນເງິນຈາກທາງອັນແມ່ຕູ້ USA ເດີລູກ. ໂດຍ. ເດີ ອັນນ້ອງອັນກັນຍາເດີ. ຄືວ່າໄອຫາດີແລ້ວເນາະ? ຍັງ. ຍັງບໍ່ທັນດີບໍ່ໄອ? ໂດຍ. ຍັງບໍ່ທັນດີ. ແຕ່ໄຄແດ່. ໂດຍ. ໄຄແດ່ຢູ່ພີ່ນ້ອງເອີຍ ບໍ່ໄດ້ໄອແຮງຂຶ້ນເນາະ ບໍ່ໄດ້ໄອເຮືອລັງ ກໍໄອທຳມະດາປົກກະຕິຂອງເພິ່ນເນາະ. ນານໆທີກໍໄອເທື່ອໜຶ່ງຫັ້ນນະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ກະມີເງິນທີ່ເຫຼືອເນາະ ເວລາຊິມອບໃຫ້ນ້ອງເພິ່ນໄປໄດ້ໃຊ້ຈ່າຍໃນຄອບໃນຄົວ. ໝາກພິກແປ້ງນົວເຂົາວ່າພອນຊື້ເບິດແລ້ວເນາະ. ໂດຍ. ເຂົາວ່າພອນຊື້ເບິດແລ້ວພີ່ນ້ອງເອີຍ ໝາກພິກແປ້ງນົວ. ອັນນີ້ກໍເງິນເຫຼືອຈາກການຊື້ອັນຜ້າຫົ່ມເດີ. ໂດຍ. ສາດ ມຸ້ງ ເຫຼືອ 30 ເງິນ 400,000 ກ້ອນສຸດທ້າຍເດີ. ໂດຍ. ເອົາ ຂອບໃຈເດີ ໃຫ້ເຈົ້າຮັ່ງໃຫ້ເຈົ້າມີ ເຈົ້າລວຍເດີ ສາທຸ. ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີ ສາທຸ. ໂດຍ ໂອ້ຍ ໂດຍ ໂດຍ ອັນນີ້ ອັນນ່າ ເງິນແມ່ຕູ້ເດີ ແລະຂອງແມ່ຕູ້ເດີ ຈາກ USA ເດີ. ໂດຍ. ຜູ້ທີ່ເອົາເງິນໃຫ້ເຈົ້າມື້ແລກໆຫັ້ນແຫຼະ ກະເງິນຂອງເພິ່ນເນາະ ມື້ນັ້ນພີ່ນ້ອງ ມື້ທີ່ວ່າລາພົບພໍ້ເພິ່ນນະເນາະ. ມື້ນີ້ກະໄດ້ໃຊ້ເງິນຂອງເພິ່ນ ອັນຊື້ເຂົ້າຂອງ ມື້ເຊົ້ານີ້ກະໄດ້ໃຊ້ເງິນຂອງເພິ່ນຊື້ສົ້ງເສື້ອ ນຸ່ງແລ້ວກະຊັກເດີ. ໂດຍ. ຊັກໃຫ້ນ້ອງນຳແດ່ເດີ. ໂດຍ. ສອນນ້ອງຊັກນຳເດີ. ໂດຍ. ເອົາ ພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍ ກໍຊິໃຫ້ທາງອັນລິນດາກັບກັນຍາ ຂອບບຸນຂອບຄຸນແມ່ຕູ້ເດີ. ໂດຍ. ຂອບບຸນຂອບຄຸນເພິ່ນ. ຂອບໃຈຫຼາຍໆເດີ ແມ່ຕູ້ຢູ່ທາງ SA ສາທຸ ໃຫ້ເຈົ້າຮັ່ງໃຫ້ເຈົ້າມີເດີ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີ ໃຫ້ເຈົ້າມີຄວາມສຸກເດີ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີ ສາທຸ. ສາທຸ. ໂອ້ ພີ່ນ້ອງເອີຍ ເພິ່ນກະໃຫ້ພອນເກັ່ງ ພີ່ນ້ອງເອີຍເນາະ ທັງນ້ອງອັນລິນດາກັບກັນຍາເນາະ. ເປັນຈັ່ງໃດຄືໂສກເສົ້າແທ້ລູກ? ຄິດຮອດພໍ່ແມ່ບໍ່? ໂດຍ. ນະ ເສົ້າຫຼາຍເນາະ ອັນນ່າ ກັນຍາ. ອັນນ່າ ພໍ່ເຮົາຕອນເພິ່ນຍັງມີຊີວິດຢູ່ນີ້ ເພິ່ນກະແພງເຮົາຢູ່ບໍ່ ພໍ່ແມ່? ໂດຍ ພໍ່ກະຮັກ ຮັກຊຸມເຈົ້າຫຼາຍເນາະ. ໂດຍ. ຢູ່ກັນມາຕະຫຼອດເນາະ. ໂດຍ. ຈົນມາວັນໜຶ່ງເນາະ. ໂດຍ. ແມ່ກໍໄດ້ເຈັບທ້ອງ ແລ້ວກໍໄດ້ຈາກກັນໄປ. ບັດປີຕໍ່ມາອີກ ພໍ່ກໍເປັນຕໍ່ອີກ. ໂດຍ. ເຈັບແບບດຽວກັນອີກ. ໂດຍ. ໄດ້ຈາກກັນໄປອີກ ພີ່ນ້ອງເອີຍ ບໍ່ຮູ້ວ່າໂລກອີ່ຫຍັງ ພີ່ນ້ອງເອີຍ. ກະມີແຕ່ເຈົ້າເນາະ ເປັນຄົນໄປ ອັນນ່າ ຮັບຈ້າງດຳໄຮ່ດຳນາ. ໂດຍ. ມາປົວພໍ່ເນາະ. ແຕ່ກີ້ຫາມີແຕ່ເຈົ້າເດ້ເນາະ ຮັບພາລະເນາະ. ໂດຍ. ຖ້າ ຄືວ່າແຫຼະພີ່ນ້ອງເອີຍ ເງິນດ້າມ 10-20 ພັນ ເຮົາກໍບໍ່ໄດ້ໄປຫາໂຮງໝໍໄດ້ພີ່ນ້ອງເອີຍ ເງິນດ້າມແສນ ໄປຫາໝໍກໍບໍ່ໄດ້ ໄປວິໄຈເບິ່ງກະຍາກເນາະ ວ່າເປັນໂລກອີ່ຫຍັງເນາະ. ໂດຍ. ຖ້າວ່າພໍມີເງິນແດ່ ຊິຫຼາຍແດ່ ກໍໄປວິໄຈເບິ່ງ ໜ້າຈະວ່າ ເປັນໂລກນັ້ນໂລກນີ້ກໍແກ້ທັນຢູ່. ອັນນີ້ເງິນຊິຊື້ຢາກິນກໍຍັງບໍ່ມີເນາະ. ໂດຍ. ເຂົ້າໃຈແລ້ວ ມີແຕ່ເຈົ້າ ແຖມຍັງໄປຫາເລາະ ອັນເອົາມາໄດ້ກໍຊື້ເຂົ້າແດ່ ແບ່ງຫັ້ນແບ່ງນີ້ແດ່ແມ່ນບໍ່? ໂດຍ. ມື້ນີ້ບໍ່ໄດ້ໄປຫາໜໍ່ໄມ້ໜໍ່ຫຍັງບໍ່ລູກ? ບໍ່. ຖ້າຢ້ານອ້າຍມາເນາະ. ໂດຍ. ຢ້ານຊຸມເຂົາບໍ່ພອນທີມງານມາ ພີ່ນ້ອງເອີຍ ເພິ່ນກໍເລີຍບໍ່ໄດ້ໄປ. ສ່ວນຫຼາຍເຮົາໄປຫາໄກບໍ່ໜໍ່ໄມ້ນີ້? ໄກ ຢູ່ເຊພຸ້ນ. ຢູ່ເຊພຸ້ນ. ໂດຍ. ໄປຂຸດຈິຫຼໍ່ເດ້ຊະ? ໄປຂຸດຈິຫຼໍ່ກໍພຸ້ນຢູ່ປ່າໄກເດ້. ກໍໄປກັບນ້ອງແຫຼະເນາະ. ໂດຍ. ວ່າເລື່ອງເຂົ້າໂຮງຮຽນນີ້ກໍຢາກເຂົ້າຢູ່ບໍ່ໂຮງຮຽນ? ໂດຍ ຢາກເຂົ້າ. ຄືວ່າແຫຼະພີ່ນ້ອງເອີຍເນາະ ມັນກໍບໍ່ມີຜູ້ປົກຄອງທີ່ຈະສະເໜີໃຫ້ນ້ອງເພິ່ນໄປເຂົ້າໂຮງຮຽນ ບໍ່ມີຜູ້ປົກຄອງຮັບພາລະ. ການເຂົ້າໂຮງຮຽນນີ້ມັນກໍພາລະຫຼາຍຄືກັນໃດ໋ ພີ່ນ້ອງເອີຍ ຄ່າໃຊ້ຈ່າຍ ແລ້ວກໍຕ້ອງຊື້ປຶ້ມຊື້ສໍຊື້ຊຸດນັກຮຽນເນາະ. ໂດຍ. ມັນກໍບໍ່ມີ ອົດສູ້ເອົາໄປກ່ອນເດີ ປີນີ້ບໍ່ໄດ້ເຂົ້າກໍຟັງເບິ່ງປີໜ້າເນາະ. ໂດຍ. ເພື່ອມີຜູ້ໃຫຍ່ເມດຕາສົງສານ ຈັ່ງຊິໄດ້ພາໄປເຂົ້າໂຮງຮຽນເນາະພີ່ນ້ອງ. ການເປັນຢູ່ຂອງນ້ອງກໍເປັນຊີ້ແຫຼະພີ່ນ້ອງ ອາໄສຢູ່ນຳລຸງນີ້ ກໍບໍ່ມີເຮືອນເປັນເຈົ້າຂອງ ບໍ່ມີເຮືອນເອງ ກໍຍາກແດ່. ຈັກໜ້ອຍເຂົາເຂົ້າມາກໍຢູ່ກັນລຳບາກແດ່ເດ້ ເຂົາເຂົ້າມາເນາະ. ໂດຍ. ນອນກັນແບບຊີ້ກໍຍາກແດ່ແຫຼະພີ່ນ້ອງເອີຍ ເຂົາເຂົ້າມາຈັກໜ້ອຍນີ້ ເຂົາແລ້ວເຂົ້າແລ້ວນ້ຳເນາະ. ໂດຍ. ອົດສູ້ໄປກ່ອນເດີລິນດາເດີ. ໂດຍ. ຄັນໃນເລື່ອງເຮືອນເລື່ອງຊານກະຫັ້ນແຫຼະ ຄຳມີຜູ້ໃຫຍ່ໃຈບຸນບໍ່ ຫຼືວ່າມີໃຜພີ່ນ້ອງເອີຍ ຢາກຊ່ອຍເຫຼືອກ່ຽວກັບເຮືອນກັບຊານນ້ອງເພິ່ນເນາະ ກໍຄົງຈະດີເນາະ. ກະຖ້ານ້ອງເພິ່ນມີເຮືອນມີຊານ ຄືອັນຄອບຄົວອື່ນທີ່ວ່າລະໄປຊ່ອຍເຫຼືອ ຄືນ້ອງຕຸ້ຍຊີ້ກໍດີໄດ໋ພີ່ນ້ອງເອີຍ. ຖ້າມີຄົນຜູ້ໃຫຍ່ໃຈດີອຸປະຖຳ ຫຼືວ່າຊ່ອຍເຫຼືອກໍ ໂອ້ ຄົງຊິດີໃຈພີ່ນ້ອງເອີຍ. ທາງວາລະກໍຊິໄດ້ແບບວ່າດີໃຈນຳເພິ່ນເນາະ. ຖ້າບໍ່ມີກໍອົດຢູ່ນຳລຸງຄືເວົ້າຫັ້ນແຫຼະເນາະ. ໂດຍ. ວ່າມັນບາງເທື່ອວາສະໜາເຮົາກໍບໍ່ຄືກັນເນາະ. ໂດຍ. ເດີລິນດາ ບາງເທື່ອຄົນອື່ນເຂົາອາດຈະມີດວງວາສະໜາເຂົ້າກັນ ມີຜູ້ໃຫຍ່ໃຈດີຊ່ອຍເຫຼືອຊຸມເຈົ້ານີ້ກະ ຖ້າບໍ່ມີກະບໍ່ເປັນຫຍັງເນາະ. ໂດຍ. ຖ້າບໍ່ມີໃຜຊ່ອຍກະຢູ່ນຳເພິ່ນອົດເອົາກ່ອນເດີ. ໂດຍ. ສູ້ໆໄປກ່ອນ ເພາະວ່າຄ່ອຍເປັນຄ່ອຍໄປເນາະ. ໂດຍ. ບາງເທື່ອມັນກະບໍ່ແນ່ ບາງເທື່ອມັນກະອາດຊິມີ ບາງເທື່ອກະບໍ່ມີ ກະແລ້ວແຕ່ບຸນວາສະໜາຂອງຊຸມເຮົາ ຈັກຊິເຮັດຈັ່ງໃດເນາະ. ທາງວາລະກະຊິພະຍາຍາມພີ່ນ້ອງເອີຍ ມາຖ່າຍເນາະ ຖ່າຍເລື່ອງລາວຊີວິດເນາະ ອັນນ້ອງໆເພິ່ນໄປເລື້ອຍໆ ພີ່ນ້ອງເອີຍ ກະຊິຊ່ອຍສ່ຳທີ່ຊ່ອຍໄດ້ເດີ. ໂດຍ. ຊ່ອຍບັນເທົາທຸກອັນນີ້ແຫຼະພີ່ນ້ອງເອີຍ. ຄືທາງອັນທີມງານເຮົາກະ ຖ້າເລື່ອງການເຮັດເຮືອນກະຢາກໃຫ້ເພິ່ນໄດ້ພີ່ນ້ອງເອີຍ ແຕ່ວ່າຊຸມເຮົາກະຊ່ອຍສ່ຳທີ່ຜູ້ໃຫຍ່ເພິ່ນສະເໜີມາເນາະ. ບາງເທື່ອອັນເພິ່ນສະເໜີມາແບບວ່າກ່ຽວກັບເຮືອນກັບຊານ ທາງວາລະກະຊິໄດ້ດຳເນີນການພີ່ນ້ອງ. ແຕ່ວ່າຖ້າວ່າໃຜຢາກຊ່ອຍເນາະ ຫຼືວ່າໃຜຢາກຊ່ອຍທາງນ້ອງສອງຄົນນີ້ພີ່ນ້ອງ ອຸປະຖຳຄ້ຳຊູ ເຮັດເຮືອນເຮັດຊານໃຫ້ເນາະພີ່ນ້ອງ ຫຼືວ່າຊື້ໄມ້ຊື້ຕອກອັນສົມທົບຊ່ອຍນ້ອງໆເພິ່ນກະ ທາງວາລະກະຍິນດີຄືກັນເດີ ຍິນດີເປັນສະພານບຸນໃຫ້ພີ່ນ້ອງເອີຍເນາະ ເພື່ອໃຫ້ນ້ອງເພິ່ນໄດ້ຫຼຸດພົ້ນຈາກຄວາມລຳບາກນີ້ແຫຼະພີ່ນ້ອງເອີຍ. ມາເຫັນແລ້ວກໍເຂົ້າໃຈເລີຍວ່າຄວາມລຳບາກມັນເປັນຈັ່ງໃດພີ່ນ້ອງເອີຍເນາະ. ແຕ່ລະມື້ ແຕ່ລະມື້ນີ້ຍ່າງໄກບໍ່ ໄປຫາຂາຍໜໍ່ໄມ້ນີ້? ໂດຍ ໄກ. ເຂົ້າໄປພຸ້ນແຫຼະເນາະ. ໂດຍ. ຕະຫຼາດພຸ້ນແຫຼະເນາະ. ໂດຍ. ເຂົາກໍຊື້ຊ່ອຍຢູ່ບໍ່? ບາງມື້ກໍຊື້ ບາງມື້ກໍບໍ່ໄດ້ຊື້. ເພາະວ່າໜໍ່ໄມ້ໜ້ານີ້ມັນກໍຍັງຫາກິນໄດ້ງ່າຍຢູ່ເນາະ. ໂດຍ. ເຂົາກໍບໍ່ໄດ້ຮູ້ແລ້ວວ່າເຮົາເປັນລູກກຳພ້າເນາະ. ໂດຍ. ເຂົາກໍຄິດວ່າເຮົາມາຂາຍທຳມະດານີ້ບໍ່? ໂດຍ. ຖ້າບໍ່ບອກກໍບໍ່ຮູ້ໄດ໋ພີ່ນ້ອງເອີຍ. ບໍ່ລະກໍພໍເຈີນ້ອງໆເພິ່ນມື້ນັ້ນກະດ້ວຍຄວາມອັນສົງສານແຫຼະ ດ້ວຍຄວາມສະເອດໃຈແຫຼະວ່າ ບໍ່ຮູ້ວ່າຊິເພິ່ນຍ່າງໄປໃສເນາະພີ່ນ້ອງເນາະ ປະຕີນສອງຄົນເອື້ອຍນ້ອງ ກໍເລີຍວ່າເຂົ້າໄປແວະຖາມເບິ່ງກັບທີມງານແຫຼະວ່າ ເລີຍຖາມກັນວ່າ ນ້ອງເພິ່ນຊິໄປໃສນະ ໄປເບິ່ງດູ ຄືວ່າເປັນຕາອີ່ດູແທ້ວ່າ ໄປສຳພາດ ແລ້ວກໍໄປສອບຖາມເລື່ອງລາວຊີວິດ ກໍຈົນຕາມມານີ້ນະພີ່ນ້ອງເນາະ. ນີ້ມາຮອດນີ້ແຫຼະ ເຮືອນປ້າເຮືອນລຸງເພິ່ນພີ່ນ້ອງເອີຍ. ເຮືອນລຸງເພິ່ນນີ້ກໍບໍ່ໄດ້ມີອີ່ຫຍັງເນາະ. ໂດຍ. ເຂົ້າຂອງກໍມີສ່ຳນີ້ພີ່ນ້ອງເອີຍ. ນີ້ກໍລຳບາກຄືກັນ ປ້າລຸງເພິ່ນກໍໄດ້ພີ່ນ້ອງເອີຍ. ບ່ອນຢູ່ກໍມີງິ້ວເກົ່າ ເອົາອັນນີ້ເຮັດມັນກໍເປື່ອຍໄປແລ້ວ ເຮັດຜ້າບັດຄຸມພີ່ນ້ອງເອີຍ. ມັນກະສ່ວນຫຼາຍກະຊິໄປອາໄສຢູ່ໄຮ່ຢູ່ນາພີ່ນ້ອງເອີຍ. ອາໄສຢູ່ຍາມນີ້ກະກ່ຽວເຂົ້າກ່ຽວນ້ຳແລ້ວ ຈັ່ງຊິໄດ້ເຂົ້າມາເຮືອນມາຊານເນາະ. ໂດຍ. ອົດເອົາກ່ອນເດີລິນດາເດີ. ໂດຍ. ກັນຍາເດີ. ໂດຍ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ໃຫ້ກຳລັງໃຈເພິ່ນສູ້ໆເດີ. ໂດຍ. ນີ້ແຫຼະພີ່ນ້ອງ ອັນນີ້ກະສ່ຳທີ່ເຮົາເຫັນນີ້ແຫຼະພີ່ນ້ອງເອີຍ. ບັນເທົາທຸກເບື້ອງຕົ້ນກະເປັນຂອງທາງແມ່ຕູ້ USA ເນາະ. ເອົາ ສາທຸເດີ ສາທຸ ຂໍໃຫ້ແມ່ເນາະ ທີ່ທານໄປແລ້ວ ຂໍໃຫ້ເປັນເງິນແກ້ວເງິນທິບເດີແມ່ເດີ ເງິນເຈົ້າ ທານໄປແລ້ວໄຫຼຂຶ້ນມາຄືເກົ່າ ທານມື້ເຊົ້າໄຫຼເຂົ້າມື້ແລງເດີເນາະ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ບຸນມາ ບຸນມາ ບຸນຄ້ຳນຳສູ່ແມ່ເອີຍ. ຂໍໃຫ້ບຸນຮັກສາເທວະດາຄຸ້ມຄອງເຈົ້າເດີ. ອ້າວ ບໍ່ວ່າຈະຊິຂຶ້ນເໜືອ ຫຼືລົງໃຕ້ ກໍຂໍໃຫ້ອັນໄປລອດປອດໄພເນາະ. ຂໍໃຫ້ເນາະ ທາງວາລະກໍບໍ່ມີຫຍັງຊິຕອບບຸນແທນຄຸນນີ້ແຫຼະ ກໍມີແຕ່ຄຳອວຍໄຊໃຫ້ພອນພີ່ນ້ອງເອີຍເນາະ. ຂໍໃຫ້ຜູ້ໃຫຍ່ທີ່ຊ່ວຍທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນພີ່ນ້ອງເອີຍເນາະ. ຖືວ່າແມ່ຕູ້ເຮົານີ້ ເພິ່ນກະຕັ້ງໃຈຊ່ວຍເຫຼືອຄອບຄົວທຸກຍາກອີ່ຫຼີພີ່ນ້ອງເອີຍເນາະ. ເພິ່ນກະໄດ້ຝາກເງິນໄວ້ນຳວາລະເນາະ ເພື່ອເຈີຄອບຄົວທີ່ທຸກຍາກ ເພິ່ນວ່າ. ເພິ່ນກະໄວ້ຊີ້ຕະຫຼອດໄດ໋ພີ່ນ້ອງເອີຍ ທາງວາລະກະເນາະ. ທາງວາລະກະບໍ່ລືມບຸນລືມຄຸນເພິ່ນພີ່ນ້ອງເອີຍ. ທາງວາລະກະອັນໄດ້ໃຊ້ ອັນໄດ້ເປັນສະພານບຸນໃຫ້ເພິ່ນນີ້ແຫຼະພີ່ນ້ອງເອີຍ. ທາງແມ່ເພິ່ນກະອັນເຮັດບຸນນຳຄົນມາຕະຫຼອດພີ່ນ້ອງເອີຍເນາະ. ເພິ່ນເຮັດນຳທຸກໆຄອບຄົວທີ່ວາລະໄປຖ່າຍ ວາລະກໍປາບປື້ມໃຈ ດີມົກດີໃຈຫຼາຍເນາະ ທີ່ແມ່ຍັງໃຫ້ຄວາມສຳຄັນເນາະ ນຳອັນຊ່ອງ ຫຼືວ່າສະໜັບສະໜູນຊ່ອງມາຕະຫຼອດພີ່ນ້ອງເອີຍ. ວາລະກໍຊາບຊຶ້ງນ້ຳໃຈຂອງແມ່ຫຼາຍເນາະ. ອ້າວ ໂອເຄພີ່ນ້ອງເອີຍ ອັນຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ກະມາສອບຖາມເພິ່ນນີ້ແຫຼະ ເລື່ອງຄວາມເປັນຢູ່ເນາະ. ອັນນ່າ ຄວາມຝັນຂອງເຮົານີ້ສອງຄົນ ອັນເອື້ອຍນ້ອງນີ້ ເຮົາຝັນຢາກໄດ້ຫຍັງແດ່ນ້ອງ? ຢາກໄດ້ເຮືອນ. ສຳຄັນສຸດເລີຍບໍ່ນີ້? ໂດຍ. ເພາະວ່າບໍ່ມີເຮືອນຊິຢູ່. ໂອ້ ຖ້າເຮົາຊິຢູ່ໄປໄປຊີ້ ມັນກະຍາກບໍ່ ຫຼືແນວໃດ? ໂດຍ. ຢູ່ນຳປ້ານຳລຸງນີ້ໃດ໋? ເຂົ້າກໍບໍ່ມີ. ເຂົ້າກໍບໍ່ມີເນາະ. ໂດຍ ເຂົ້າກໍບໍ່ມີຄືກັນ. ໂດຍ ໂດຍ ສູ້ເດີລິນດາເດີ. ໂດຍ. ນີ້ແຫຼະພີ່ນ້ອງເອີຍ ຄວາມຝັນຂອງເດັກຄົນໜຶ່ງເນາະ. ເອົ້າ ສູ້ໆໄປເນາະ. ໂດຍ. ບໍ່ວ່າຊິອັນມີຄົນຊ່ອຍ ຫຼືບໍ່ມີຄົນຊ່ອຍ ເຮົາກໍສູ້ໄປກ່ອນເດີ. ໂຊກຊະຕາ ໂດຍ ຟ້າລິຂິດເຮົາມາເປັນແບບຊີ້ເດີ. ໂດຍ. ເຮົາກໍບໍ່ຮູ້ດອກພີ່ນ້ອງວ່າອະນາຄົດນ້ອງເພິ່ນຊິເປັນຈັ່ງໃດ ເຮົາກໍບໍ່ຮູ້ດອກວ່າຊິມີຜູ້ໃດມາຊ່ອຍເນາະ. ກະໄດ້ແຕ່ພາວະນາພີ່ນ້ອງ ໃຫ້ນ້ອງເພິ່ນຜ່ານພົ້ນໄປດ້ວຍດີເນາະ. ຈັກຊິວ່າຈັ່ງໃດພີ່ນ້ອງເອີຍ ໄດ້ແຕ່ສົ່ງກຳລັງໃຈຊ່ອຍນີ້ແຫຼະ. ທາງວາລາກະໄດ້ແຕ່ມາຖ່າຍໄປເລື້ອຍໆນີ້ແຫຼະພີ່ນ້ອງ ໃນເມື່ອມັນອັນໂຊກຊະຕາຟ້າລິຂິດໃຫ້ໄດ້ມາອັນຊ່ວຍເຫຼືອຄອບຄົວນີ້ແຫຼະ ໃຫ້ມາພົບມາເຈີເນາະ ກະຈຳເປັນແຫຼະພີ່ນ້ອງເອີຍ. ທາງວາລາກະບໍ່ໄດ້ຖິ້ມບໍ່ໄດ້ປະນ້ອງດອກ ກໍຊິຄ່ອຍມາສອບຖາມ ແລ້ວກໍມາຖ່າຍໄປເລື້ອຍໆນີ້ແຫຼະພີ່ນ້ອງ ແລ້ວກໍລວມກັບທີມງານເຮົານີ້ແຫຼະເນາະ. ເລື່ອງເຮືອນເລື່ອງຊານກະສູ້ເດີ ເປັນກຳລັງໃຈໃຫ້. ຖ້າວາສະໜາເຮົາມີ ເຮົາກໍຄົງຊິໄດ້ຫັ້ນແຫຼະເນາະ. ໂດຍ. ຖ້າບໍ່ມີກໍບໍ່ເປັນຫຍັງພີ່ນ້ອງເອີຍ ມັນຄ່ອຍສູ້ໄປເນາະ. ໂດຍ. ຂໍໃຫ້ນ້ອງເຕີບໃຫຍ່ມາເປັນຄົນດີເດີ. ໂດຍ. ຊ່ວຍເຫຼືອເພິ່ນເດີ ລຸງກໍເດີ ມີຫຍັງກໍໄດ້ເດີ. ໂດຍ. ຢູ່ນຳເພິ່ນໄປກ່ອນ ອົດໄປກ່ອນເນາະ. ແລ້ວກະຄລິບໜ້ານີ້ກະຢາກສອບຖາມເພິ່ນເລື່ອງໃນການ ສອບຖາມປ້າເພິ່ນພີ່ນ້ອງເອີຍ ເລື່ອງຂອງທີ່ດອກທີ່ດິນນີ້ ປ້າເພິ່ນມີຮອດໃສນະ ທີ່ດິນຮອດໃສດິນ? ຮອດນີ້. ຮອດແຕ່ກົກໄມ້ນີ້ບໍ່? ໂດຍ. ນີ້ໝ່ອງຫຼັກຕົວນີ້ ເນາະ. ຖ້າມີຜູ້ຊິອຸປະຖຳຄ້ຳຊູກະ ສົມມຸດວ່າຊິເຮັດເຮືອນເຮັດຊານຕໍ່ໜ້າຕໍ່ໃນນີ້ກະຄົງຊິຍາກເລື່ອງດິນອີກເນາະພີ່ນ້ອງ. ເຮົາກໍບໍ່ຮູ້ວ່າດິນເພິ່ນຊິໃຫ້ແບບໃດເນາະ ຫຼືວ່າຊິຂາຍບໍ່ ຫຼືຫຍັງ ເຮົາກໍບໍ່ຮູ້ເນາະ. ແຕ່ວ່າງົບປະມານອີ່ຫຍັງກໍຍັງບໍ່ທັນມີຢູ່ພີ່ນ້ອງເອີຍ ຍັງບໍ່ມີໃຜສະເໜີຢາກອຸປະຖຳຄ້ຳຊູນ້ອງນ້ອຍສອງຄົນຢູ່ພີ່ນ້ອງເອີຍເນາະ. ເອົ້າ ຄັນມີເລື່ອງລາວດີໆຫຍັງກໍຊິມານຳສະເໜີເດີ. ໂດຍ. ເອົາ ມີແຕ່ໃຫ້ເຈົ້າຫາ ສູ້ຫາຢູ່ຫາກິນໄປກ່ອນ ຄືເຈົ້າເຄີຍເຮັດເດີ. ໂດຍ. ມື້ອື່ນກະ ຄັນວ່າວ່າງໆກໍໄປຫາຢູ່ຫາກິນ ຫາໜໍ່ໄມ້ເດີ. ໂດຍ. ຫາໜໍ່ໄມ້ ພໍໄດ້ກິນເກັບຜັກ ຫັກໜໍ່ມາລວກຫຍັງກັນກິນແບບຊີ້ແຫຼະ ຄືເຈົ້າເຄີຍເຮັດເດີລູກເດີ. ໂດຍ. ສູ້ໄປກ່ອນນີ້ແຫຼະພີ່ນ້ອງເອີຍ. ເພິ່ນກໍໄດ້ຍອດຜັກອັນນີ້ມາລວກກິນກັບແຈ່ວ ໝາກພອກໝາກພິກ ຍັງມີເບິດແຫຼະເນາະ ປາດອກປາແດກ ເຂົາບໍ່ພອນຊື້ເບິດແຫຼະພີ່ນ້ອງເອີຍ. ມີແຕ່ເພິ່ນກິນກັບຕົ້ມຄົງຕົ້ມໄຂ່ ໄດ້ປີ້ງໄກ່ກໍມີຢູ່ ມື້ເຊົ້ານີ້ຊື້ໃຫ້ພີ່ນ້ອງເອີຍ. ອົດອອມໄປກ່ອນເດີ. ໂດຍ. ສູ້ເດີ. ຄັນວ່າຢາກກິນປີ້ງກົງປີ້ງໄກ່ກະ ເງິນທີ່ເອົາໃຫ້ກໍໄປຊື້ເດີ. ໂດຍ. ຊື້ກິນ ເອົາ ອົດເອົາກ່ອນເດີ. ໂດຍ. ສູ້ໆ. ຄລິບນີ້ກະ ພີ່ນ້ອງເອີຍ ทิ้ງທ້າຍຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ກະມີແຕ່ວ່າມາພູດຄຸຍສອບຖາມນ້ອງໆເພິ່ນ ເລື່ອງຂອງທີ່ຢູ່ ແລ້ວກະແນະນຳນ້ອງໆເນາະ ໃຫ້ນ້ອງໆສູ້ໄປກ່ອນ ອົດໄວ້ກ່ອນ ຈັກຊິວ່າຈັ່ງໃດພີ່ນ້ອງເອີຍ. ເອົ້າ ທາງວາລະກະບໍ່ມີຫຍັງເດີ. ໂດຍ. ຊິໄດ້ຈົບຄລິບກ່ອນເດີ ແຕ່ພຽງເທົ່ານີ້ເນາະ. ໂດຍ. ພໍ້ກັນໃໝ່ອີກຄລິບໜ້າພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີພີ່ນ້ອງເອີຍ. ບາຍບາຍ.